ນດາສວນມອນ ເປັນອີກໜຶ່ງຮ້ານທີ່ແຊບເຊັ່ນດຽວກັນເນາະ. ຈຸດນີ້ຂີ່ໄປລົງໄປ ເດັກນ້ອຍຕ່ຳກວ່າ 18 ປີ ຄວນໄດ້ຮັບຄຳແນະນຳວ່າເກີດອຸບັດຕິເຫດໄດ້ ເພາະວ່າຕອນນີ້ມາກິນເຂົ້າປຸ້ນແຖວສວນມອນນີ້ແຫຼະ ກໍແຊບຄືກັນ ເປັນຕົ້ນຕຳລັບຊາວວັງ ຄວາມແຊບ ຄວາມແບບໂບຮານນີ້ຕ້ອງຍົກໃຫ້ຮ້ານນີ້ ເພາະວ່າບໍ່ໄກຈາກນະຄອນຫຼວງວຽງຈັນຂອງພວກເຮົາເລີຍ. ຂີ່ອອກມາແຖວບ້ານສວນມອນໜ້ອຍໜຶ່ງ ເຂົ້າຮ່ວມຕະຫຼາດສວນມອນ ກໍຂີ່ຕາມເສັ້ນທາງມາເລື້ອຍໆ ຊື່ໆ ລ້ຽວໂຄ້ງໄປ. ຕອນນີ້ກຳລັງຈະພາທຸກທ່ານໄປເນາະ ທຸກທ່ານບໍ່ຕ້ອງຕື່ນເຕັ້ນວ່າຈະແຊບຂະໜາດໃດ ທີ່ໄດ້ຄຳວ່າກັນວ່າແຊບ. ເຂົ້າປຸ້ນແຈ່ວຂີງແບບວ່າລົດຊາດຍົວໆ ຈຳປີ້ງປາໜ້ອຍໜຶ່ງ. ເອີຍ ມື້ນີ້ຂີ່ມາກັບລົດຄູ່ໃຈຈ້າ. ອາດຈະມີສຽງດົນຕີເຂົ້າໄປໃນລົດເນາະ ເຮັດໃຫ້ທ່ານບໍ່ໄດ້ຍິນສຽງ ກໍດຸກດິກກໍເປັນໄດ້. ແປັບໜຶ່ງ ຕອນນີ້ໂຄ້ງເນາະ ເຫັນໂຄ້ງແລ້ວກໍໂຄ້ງນ້ຳມັນເນາະ ກໍໂຄ້ງ ຕ້ອງຂີ່ຊ້າໆເນາະ ຕ້ອງຂີ່ຊ້າໆ ຮັດຄາງໜ້ອຍໜຶ່ງ. ແນ່ ເຮົາກໍຈະເຫັນແລ້ວ ເຫັນຮ້ານແລ້ວ ດຽວໃຫ້ທຸກຄົນເບິ່ງກ່ອນ ແຕ່ນໆ ເຫັນບໍ່ ລົດຄັນສີຂາວອອກມາຫັ້ນ ນີ້ແຫຼະ ຮ້ານເຂົ້າປຸ້ນນາງດາລິນເນາະ ຂ້າມເລີຍ. ເຂົ້າມາແລ້ວ ນີ້ ແລ້ວຈະບອກວ່າເຂົ້າປຸ້ນນາງດາລິນ ມື້ນີ້ຄົນບໍ່ຫຼາຍ ມື້ນີ້ເປັນບັນຍາກາດຂອງວັນພະຫັດຈ້ະ ຍົວໆ ກຳລັງຂີ່ເຂົ້າໄປຈ້ະ ກຳລັງຂີ່ເຂົ້າໄປ. ໂອ້ ລົດນີ້ກໍອືດເນາະ ໜັກຫຼາຍ ຈະບອກຕຸ້ຍຂຶ້ນແລ້ວກໍໜັກເນາະ ກຳລັງຊອກຕູບ ອຸ້ຍໆໆ ຈອດຈຶບ ຈອດ ຈອດ ຈອດເປັນລະບຽບແດ່ໜ້ອຍໜຶ່ງ. ມາກັນ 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 ຍ່າງເຂົ້າມາບາດນີ້ນະ ແລ້ວກໍຈະເປັນແບບນີ້. ມື້ນີ້ເປັນບັນຍາກາດບໍ່ນຳ ບັນຍາກາດຟ້າຄຶ້ມໆ ຊອກຕູບກັນເດີ. ແທນໆໆ ກໍໄດ້ແລ້ວຕາມທີ່ສັ່ງ ຄົບຕາມຈຳນວນ ມີປາ ມີຊີ້ນ ມີຜັກ ອະໄລຕາມຈຳນວນ ອະໄລທຳໄມກໍມີບັກຫຼາຍໆຢ່າງ. ຕໍ່ໄປມາເຂົ້າສູ່ຂັ້ນຕອນການປຸງ ຕ້ອງມີບ່ວງຕັກເຈົ້າ. ໂອ້ຍ ແຊບດາ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຂັ້ນຕອນໃສ່ປາແດກລົງໄປ ນ້ຳຕານ ແລ້ວກໍຕ້ອງຕາມດ້ວຍປາແດກ. ລືມສັ່ນ ເອົາໃໝ່. ອຸ້ຍ ເປັນຕາແຊບອະ ໂອ້ຍ ເຫ່ຍອີກ ກະລຸກກະລຸນ. ໂອ້ຍ ຕາຍ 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 ຍົວໆ ໂອ້ຍ ມີຜັກກັນສົມດ້ວຍ. ໂອ້ຍ ນ້ຳລາຍໄຫຼ ໂອ້ຍ ຕາຍ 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 ຕາຍ. ມາ ເຮົາຈະເລີ່ມໃສ່ຊີ້ນ ດຸກດິກມັກໃສ່ຊີ້ນລົງໄປ ໃສ່ຊີ້ນ ຖົ່ວງອກ ຖົ່ວງອກກໍໃສ່ລົງໄປ ຜັກ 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 ນີ້ ຄຽບໝູ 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 ຕອນໃຫຍ່ໆ ມັນຈັ່ງແຊບຫຼາຍ. ໃສ່ຫຼາຍແຊບຫຼາຍ. ແປ້ງນົວເດ? ແປ້ງນົວບໍ່ໃສ່ບ້າ ມັນຊິເບິດແລ້ວນີ້ ຜົມນີ້ນະ. ໂອເຄ ມາລອງຊີມບາດນີ້ນະ ຄົນ. ເອົານ້ຳໃສ່ດູ. ບໍ່ ບໍ່ມັກໃສ່ນ້ຳ. ເຂົ້າປຸ້ນ ມາ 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 ຄືບໍ່ໃສ່? ລອງກ່ອນ ເຂົ້າປຸ້ນເອົາໄວ້ກັບ ເປັນເຂົ້າປຸ້ນເຄື່ອງຄຽງ. ພັນບາດນີ້ນະ ອຸ້ຍ ຕາຍຫ່າ ຍົວໆ ໄດ້ພັນແບບຍົວໆ ຫຍັງອັນນີ້ ພັນແບບ ພັນເຜັດໆ ແລ້ວກໍແຊບດາກ. ຕອນເນາະ ໃສ່ຕອນ ເຮົາເຮັດເປັນຫຼາຍເມນູກໍໄດ້ ຢາກກິນແບບເຂົ້າປຸ້ນແບບບ້ານເຮົາກໍໄດ້ ຢາກກິນແບບພັນກໍໄດ້ ຕາມອັດທະຍາໄສເຈົ້າ. ກົມກ່ອມບອກບໍ່ຖືກ. ອັນສຸດທ້າຍແລ້ວທ່ານຜູ້ຊົມ ກິນໄປແຊບໄປກໍຍັງບໍ່ຢາກເຊົາເທື່ອເນາະ ເຮົາແບບວ່າຄັດສັນພາບງາມໆມາໃຫ້. ສິ່ງສຳຄັນຊິລາແລ້ວ ຢ່າລືມວ່າ EP ໜ້າຊິໄປແຊບຮ້ານໃດ ຢ່າລືມຕິດຕາມກັນແລ້ວກັນເນາະ ກັບກະເທີຍເຖົ້າເຫາະເຫີນ. ຕອນນີ້ໄປກ່ອນເດີ ບາຍບາຍ.